ພົ້ນເດັ່ນ. ຮ່າງລາຍງານການເມືອງຂອງອົງຄະນະພັກກະຊວງສາທາລະນະສຸກສະໄໝທີ 9 ໄດ້ລາຍງານຕໍ່ກອງປະຊຸມໃຫຍ່ສະໄໝທີ 10 ໃຫ້ຮູ້ວ່າ 5 ປີຜ່ານມາ, ຂະແໜງສາທາລະນະສຸກສາມາດຈັດຕັ້ງປະຕິບັດວຽກງານມີຄວາມຄືບໜ້າ ແລະ ມີຜົນສຳເລັດດີສົມຄວນ. ຕາໜ່າງສາທາລະນະສຸກມີການພັດທະນາ ແລະ ມີຄຸນນະພາບດີຂຶ້ນເທື່ອລະກ້າວ. ປະຊາຊົນບັນດາເຜົ່າໄດ້ເປັນເຈົ້າການໃນການຮັກສາສຸຂະພາບຂອງຕົນເອງ, ຄອບຄົວ ແລະ ຊຸມຊົນ. ສ້າງໄດ້ແບບແຜນວິຖີຊີວິດແບບໃໝ່ທີ່ບໍ່ມີຄວາມສ່ຽງຕໍ່ສຸຂະພາບ, ສາມາດສູ້ຊົນຈັດຕັ້ງປະຕິບັດບັນດາຄາດໝາຍທີ່ກຳນົດໄວ້ໃນກອງປະຊຸມໃຫຍ່ສະໄໝທີ 9 ໂດຍມີຜົນງານພົ້ນເດັ່ນຄື ໜຶ່ງ ສາມາດຄວບຄຸມການລະບາດຂອງພະຍາດໂຄວິດ-19 ໄດ້ຢ່າງມີປະສິດທິພາບ, ອັດຕາການເສຍຊີວິດຍ້ອນພະຍາດດັ່ງກ່າວຕ່ຳຫຼາຍເມື່ອທຽບໃສ່ປະເທດໃນອາຊີ. ນອກນີ້, ໃນ 5 ປີຜ່ານມາ, ສາມາດຄວບຄຸມພະຍາດມາລາເຣຍໃຫ້ຫຼຸດລົງ. ສອງ ກົນໄກການປະສານງານກັບຫຼາຍຂະແໜງການມີຄວາມເຂັ້ມແຂງ, ໄດ້ສົ່ງເສີມໃຫ້ການບໍລິການແບບເຊື່ອມສານສຸຂະພາບຈະເລີນພັນແມ່, ເດັກເກີດໃໝ່, ເດັກນ້ອຍ ແລະ ໄວໜຸ່ມ, ວຽກງານໂພຊະນາການໃຫ້ມີຄວາມພັດທະນາໃຫ້ດີຂຶ້ນ ແລະ ທຸກແຂວງໃນທົ່ວປະເທດໄດ້ປະກາດເປັນແຂວງຍຸຕິການຖ່າຍສະຊາຍ. ສາມ ຕາໜ່າງການບໍລິການປິ່ນປົວມີການເຕີບໃຫຍ່ຂະຫຍາຍຕົວ, ພື້ນຖານໂຄງລ່າງທັງຢູ່ສູນກາງ ແລະ ທ້ອງຖິ່ນ ໄດ້ຮັບການປັບປຸງຍົກລະດັບຄວາມສາມາດຂອງແພດຊ່ຽວຊານຫຼາຍສາຂາໄດ້ຮັບຄວາມເຊື່ອໝັ້ນ. ໂຮງໝໍສູນກາງສາມາດບໍລິການກວດ, ບົ່ງມະຕິ ແລະ ປິ່ນປົວພະຍາດດ້ວຍເຄື່ອງມື ແລະ ເຕັກນິກການແພດທີ່ທັນສະໄໝກວ່າເກົ່າ, ເປັນຕົ້ນພະຍາດລະບົບຫົວໃຈ, ເສັ້ນເລືອດ, ເຄື່ອງມື ແລະ ເຕັກນິກການແພດທີ່ທັນສະໄໝກວ່າເກົ່າ, ເປັນຕົ້ນພະຍາດລະບົບຫົວໃຈ, ເສັ້ນເລືອດ, ລະບົບຖ່າຍເທ, ລະບົບລະລາຍ, ກະດູກ, ກ້າມຊີ້ນ, ສະໝອງ, ການສາຍແສງ ແລະ ໃຫ້ເຄມີບຳບັດປິ່ນປົວມະເຮັງ, ພະຍາດທີ່ຕິດພັນກັບຂະແໜງການສະເພາະທາງຫູ, ຕາ, ດັງ, ຄໍ, ຜິວໜັງ ແລະ ການແພດຟື້ນຟູໜ້າທີ່ການ. ຢູ່ຂັ້ນໂຮງໝໍແຂວງ ສາມາດຜ່າຕັດຜ່ານທໍ່, ຟອກໄຂ່ຫຼັງ. ຢູ່ຂັ້ນໂຮງໝໍເມືອງ ສາມາດຜ່າຕັດສຸກເສີນເພີ່ມຂຶ້ນໄດ້ຫຼາຍເມືອງ ແລະ ຫຼາຍສຸກສາລາ ສາມາດຊ່ວຍເກີດລູກໄດ້ປົກກະຕິ. ສີ່ ຜະລິດຕະພັນຢາພື້ນເມືອງຂອງລາວໄດ້ຖືກນຳໃຊ້ໃນການປິ່ນປົວ ສົມທົບກັບຢາຫຼວງໄດ້ຫຼາຍຂຶ້ນ. ການຜະລິດອາຫານ ແລະ ຢາໄດ້ຮັບການຢັ້ງຢືນຄຸນນະພາບ, ປະສິດທິພາບ ແລະ ຄວາມປອດໄພຕາມມາດຕະຖານຂອງພາກພື້ນ ແລະ ສາກົນ. ຜະລິດຕະພັນພາຍໃນໄດ້ເພີ່ມຂຶ້ນ, ຕອບສະໜອງການຊົມໃຊ້ພາຍໃນ ແລະ ສົ່ງອອກໄປຕ່າງປະເທດ. ຫ້າ ປົກຄຸມສຸຂະພາບທົ່ວປວງຊົນໄດ້ 94.5 ສ່ວນຮ້ອຍ. ປະຊາຊົນລາວບັນດາເຜົ່າໄດ້ເຂົ້າເຖິງການບໍລິການທາງສຸຂະພາບອາຍຸຍືນສະເລ່ຍ 68 ປີ. ໃນວັນທີ 14 ມັງກອນ 2026 ສະມາຄົມນັກທຸລະກິດແມ່ຍິງໄດ້ຖະແຫຼງຂ່າວການຈັດງານເທດສະການອາຫານລາວປະຈຳປີ 2026 ພາຍໃຕ້ຄຳຂວັນ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ ຂຶ້ນທີ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໂດຍການເຂົ້າຮ່ວມ ແລະ ໃຫ້ກຽດຖະແຫຼງຂ່າວຂອງທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ 2026, ມີຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຕາງໜ້າບໍລິສັດເບຍລາວຈຳກັດ, ສະມາຄົມນັກທຸລະກິດແມ່ຍິງແຂວງສະຫວັນນະເຂດ ແລະ ແຂວງບໍລິຄຳໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ຈັນທະຈອນ ວົງໄຊ ໄດ້ຖະແຫຼງຂ່າວວ່າ, ງານເທດສະການອາຫານລາວປະຈຳປີ 2026 ຈັດຂຶ້ນພາຍໃຕ້ຄຳຂວັນ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ. ງານເທດສະການອາຫານລາວເປັນຕະຫຼາດນັດລະດັບຊາດ ເພື່ອໃຫ້ຜູ້ປະກອບການແມ່ຍິງ ແລະ ຄອບຄົວ ໄດ້ຈຳໜ່າຍຜົນຜະລິດກະສິກຳ, ຫັດຖະກຳ ແລະ ໂຄສະນາຍີ່ຫໍ້ ແລະ ຄຸນນະພາບຂອງຕົນ. ຜູ້ບໍລິໂພກສາມາດຈັບຈ່າຍຊື້ຂາຍດ້ວຍຄວາມໝັ້ນໃຈໄດ້. ງານເທດສະການອາຫານລາວປີ 2026 ຈະເປີດໃນວັນທີ 26 ຫາ 30 ມັງກອນ ທີ່ສວນເຈົ້າອະນຸວົງແຄມຂອງຄືດັ່ງທຸກປີ. ໃນງານປີນີ້ ພວກເຮົາຈັດແບບເປີດກວ້າງ ໂດຍອະນຸຍາດໃຫ້ມີອາຫານລາວແບບພື້ນບ້ານ, ອາຫານລາວປະຍຸກ ແລະ ອາຫານນານາຊາດຈຳນວນໜຶ່ງມາວາງຂາຍເຖິງ 180 ຮ້ານ. ໃນນັ້ນຈະມີຈຳລອງເຮືອນຄົວລາວບູຮານ ຈາກປະສົບການຈິງຂອງຮ້ານອາຫານຄົວລາວ 33 ປີ ແລະ ແຂວງແຫ່ງສະເໜ່ ໂດຍການເປັນເຈົ້າການຂອງສະມາຄົມນັກທຸລະກິດແມ່ຍິງແຂວງສະຫວັນນະເຂດ. ນອກຈາກນັ້ນ, ເນື່ອງຈາກວ່າທາງຜູ້ລ້ຽງໝູທີ່ຊາວບ້ານໂພນໂຮມ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ລ້ຽງໝູ ແລະ ມີອາຫານແປຮູບຈາກຜະລິດຕະພັນໝູເກີນຄວາມຕ້ອງການຂອງແຂວງ, ທາງຄະນະຈັດຕັ້ງງານຂອງພວກເຮົາໄດ້ຮັບການຊີ້ນຳຂອງທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ສະເໜີພາກສ່ວນທີ່ກ່ຽວຂ້ອງໃຫ້ນຳມາຈຳໜ່າຍຊີ້ນໝູແປຮູບໃນງານຂອງພວກເຮົາ. ພ້ອມກັນນີ້ຍັງມີອາຫານລາວເອກະລັກຈາກນະຄອນຫຼວງພະບາງ, ແຂວງຕ່າງໆ, ຮ້ານອາຫານພື້ນເມືອງລາວ ທີ່ໂຄສະນາໂດ່ງດັງໃນສື່ອອນລາຍ. ທີ່ຂາດບໍ່ໄດ້ກໍຄືບັນດາຮ້ານຂອງຄູ່ຮ່ວມຍຸດທະສາດ, ບໍລິສັດເບຍລາວຈຳກັດ, ກຸ່ມບໍລິສັດດາວເຮືອງຈຳກັດ ແລະ ຜູ້ສະໜັບສະໜູນງານ ແລະ ສະມາຊິກຂອງພວກເຮົາ. ພິເສດໃນໄລຍະດຽວກັນ, ສະມາຄົມນັກທຸລະກິດແມ່ຍິງຍັງຈະຈັດກອງປະຊຸມ Aven Board Meeting ຄັ້ງທຳອິດ ທີ່ລາວເຮົາເປັນປະທານ Aven ເຄືອຂ່າຍຜູ້ປະກອບການແມ່ຍິງອາຊຽນ. ໃນປີນີ້ຄາດຄະເນວ່າຈະມີເມັດເງິນໝູນວຽນປະມານ 10 ຕື້ກວ່າກີບ, ທຽບໃສ່ປີກາຍແມ່ນ 8 ຕື້ກີບ. ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະປະທານຈັດງານເທດສະການອາຫານລາວປີ 2026 ແລະ ທັງເປັນປະທານສະມາຄົມນັກທຸລະກິດແມ່ຍິງຂອງພວກເຮົາ ຂໍຍິນດີຕ້ອນຮັບທຸກທ່ານເຂົ້າສູ່ພິທີຖະແຫຼງຂ່າວງານເທດສະການອາຫານລາວປີ 2026 ມື້ນີ້ ປະຈຳປີ 2026 ນີ້ ດ້ວຍຈຸດປະສົງດັ່ງນີ້ ເພື່ອເປັນການຄຳນັບຊົມເຊີຍ ແລະ ສຳເລັດຜົນຂອງກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວຄັ້ງທີ 12. ໃນທ້າຍອາທິດຜ່ານມາ, ຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນ ແຂວງຊຽງຂວາງ ໄດ້ທຳລາຍສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງຢູ່ທີ່ສະໜາມຂີ້ເຫຍື້ອ ພາຍໃຕ້ການເປັນປະທານຂອງທ່ານ ສີດາວັນ ຄຳສີວໍລະວົງ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນ, ມີຂະແໜງການທີ່ກ່ຽວຂ້ອງຂັ້ນເມືອງ ຕະຫຼອດຮອດພະນັກງານຈາກຫ້ອງການອຸດສາຫະກຳ ແລະ ການຄ້າເມືອງເຂົ້າຮ່ວມ. ໃນພິທີ, ທ່ານ ສຸລິເລ ພິລົງວົງ ຫົວໜ້າໜ່ວຍງານການຄ້າ ຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນ ໄດ້ຜ່ານບົດລາຍງານສິນຄ້າ ກໍຄືບົດລາຍງານການຈັດຕັ້ງປະຕິບັດໃນໄລຍະຜ່ານມາ, ໄດ້ຖືເອົາວຽກງານຄຸ້ມຄອງ, ຕິດຕາມ ແລະ ກວດກາສະພາບສິນຄ້າ, ລາຄາ, ປົກປ້ອງຜູ້ຊົມໃຊ້, ແນໃສ່ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ເວົ້າລວມເວົ້າສະເພາະກໍຄືປະຊາຊົນພາຍໃນເມືອງຄູນ, ຜູ້ຊົມໃຊ້ສິນຄ້າອຸປະໂພກ ແລະ ບໍລິໂພກທີ່ມີຄຸນນະພາບຢ່າງທົ່ວເຖິງ. ເຈົ້າໜ້າທີ່ຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອລົງຕິດຕາມກວດກາສິນຄ້າຕາມຮ້ານຈຳໜ່າຍສິນຄ້າອຸປະໂພກບໍລິໂພກໃນເທດສະບານເມືອງ ແລະ ບັນດາກຸ່ມບ້ານພາຍໃນເມືອງ, ລົງເຄື່ອນໄຫວຕິດຕາມກວດກາສິນຄ້າສອງຄັ້ງມີ 23 ຮ້ານ. ໃນນັ້ນໄດ້ກວດພົບເຫັນສິນຄ້າຕາມຮ້ານທີ່ຈຳໜ່າຍສິນຄ້າໝົດອາຍຸ ແລະ ສິນຄ້າເສື່ອມຄຸນນະພາບ, ສິນຄ້ານອກລະບົບ ແລະ ສິນຄ້າບໍ່ມີສະແຕັມ ເປັນຕົ້ນປະເພດເຂົ້າໜົມ, ນົມເດັກນ້ອຍ, ໝີ່, ແຈ່ວ ແລະ ເຄື່ອງເທດຈີນ, ອາຫານສຳເລັດຮູບ, ເຄື່ອງສຳອາງ, ນ້ຳຫວານ, ປະເພດແປ້ງ ແລະ ສິນຄ້າອື່ນໆອີກຫຼາກຫຼາຍລາຍການ, ລວມທັງໝົດ 25 ລາຍການ, ມູນຄ່າ 20 ລ້ານກວ່າກີບ. ພ້ອມນີ້ ທ່ານ ແຫວນແກ້ວ ສີຖະໜົນໄຊ ຫົວໜ້າໜ່ວຍງານບໍລິຫານຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນ ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຮຶບສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ຂໍ້ຕົກລົງວ່າດ້ວຍການອະນຸມັດທຳລາຍສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ. ຈາກນັ້ນ ພາກສ່ວນທີ່ກ່ຽວຂ້ອງຍັງໄດ້ປະກອບຄຳຄິດຄຳເຫັນ ເປັນຕົ້ນ ຂອດການປະສານງານ, ການກວດກາສິນຄ້າໃຫ້ທົ່ວເຖິງ, ການກະຈາຍຂໍ້ມູນຂ່າວສານຕ່າງໆ. ທັງນີ້ກໍເປັນການປະຕິບັດໜ້າທີ່ວຽກງານເພື່ອຜູ້ບໍລິໂພກ, ຜູ້ຊົມໃຊ້ມີຄວາມປອດໄພ, ໄດ້ໃຊ້ສິນຄ້າທີ່ມີຄຸນນະພາບ, ເພື່ອສະກັດກັ້ນການລັກລອບນຳເຂົ້າສິນຄ້າທີ່ໝົດອາຍຸ, ສິນຄ້າທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ຕອນທ້າຍ ທ່ານ ສີດາວັນ ຄຳສີວໍລະວົງ ໄດ້ປະກອບຄຳຄິດຄຳເຫັນຕໍ່ກັບບັນຫາດັ່ງກ່າວນັ້ນ ເປັນສິ່ງທ້າທາຍພໍສົມຄວນ, ເຊິ່ງທ່ານສະແດງຄວາມເປັນຫ່ວງເປັນໃຍຕໍ່ຜູ້ບໍລິໂພກ. ທ່ານໄດ້ຮຽກຮ້ອງໃຫ້ທຸກຄົນຈົ່ງເປັນເຈົ້າການຊ່ວຍກັນໃນການປະຕິບັດລະບຽບກົດໝາຍ, ເພີ່ມທະວີຄວາມຮັບຜິດຊອບ, ມີຄວາມຕື່ນຕົວກວດກາສິນຄ້າ, ເລືອກຊື້, ເລືອກຕັດສິນໃຈ, ກວດກາເບິ່ງອາຍຸການນຳໃຊ້ເພື່ອອຸປະໂພກບໍລິໂພກສິນຄ້າດ້ວຍຄວາມປອດໄພ. ຈາກນັ້ນກໍໄດ້ນຳເອົາສິນຄ້າ ກັນ. ວັນທີ 13 ມັງກອນ 2026 ທີ່ບ້ານວັງຍາງ ເມືອງພູວົງ ແຂວງອັດຕະປື ໄດ້ຈັດງານບຸນປະເພນີບຣະວຽງຂອງຊົນເຜົ່າບຣາວທີ່ບ້ານດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ດາບແກ້ວ ໄຊຍະແສງ ເລຂາຄະນະບໍລິຫານງານພັກເມືອງພູວົງ, ມີບັນດາຄະນະນຳຂັ້ນແຂວງ, ຄະນະນຳຂັ້ນເມືອງ, ພ້ອມດ້ວຍພະນັກງານຮັດລຸງກໍ່ສ້າງຮາກຖານການເມືອງ, ອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ວາລະພິທີ ທ່ານນາງ ກຽມມະນີ ກອນເວຫາ ເລຂາຄະນະພັກຮາກຖານບ້ານວັງຍາງ ໄດ້ກ່າວເປີດພິທີ ແລະ ເລົ່າປະຫວັດຄວາມເປັນມາຂອງບຸນບຣະວຽງຂອງຊົນເຜົ່າບຣາວທີ່ບ້ານວັງຍາງ, ເຊິ່ງບາງຕອນໄດ້ກ່າວວ່າ ການຈັດງານບຸນບຣະວຽງ ເຊິ່ງເປັນປະເພນີໜຶ່ງທີ່ເຄີຍຈັດມາທຸກປີ, ເຊິ່ງປີນີ້ປະກອບດ້ວຍກິດຈະກຳປະຕິບັດຮີດຄອງເຂົ້າບ້ານ ແລະ ບັນດາກິດຈະກຳກິລາພື້ນບ້ານ, ກິລາສວງແພ, ສາມສີພາຍ, ກິດຈະກຳດື່ມເຫຼົ້າ, ກິດຈະກຳຮ່ວມຊຶມຕີຄ້ອງ, ຈູມ, ຄ້ອງລາ ແລະ ທ່ຽວຊົມເບິ່ງເຮືອນຊົນເຜົ່າ, ອາຫານພື້ນບ້ານ, ຊົມການສະແດງສິລະປະວັນນະຄະດີ. ງານບຸນຄັ້ງນີ້ມີຄວາມໝາຍສຳຄັນຢ່າງເລິກເຊິ່ງທາງດ້ານວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊົນເຜົ່າບຣາວ, ເຊິ່ງອຳນາດການປົກຄອງບ້ານພ້ອມດ້ວຍພໍ່ແມ່ປະຊາຊົນ ໄດ້ພ້ອມໃຈກັນຮັ່ງຫາກະກຽມງານບຸນບຣະວຽງໃນຄັ້ງນີ້ ເພື່ອສ່ອງແສງໃຫ້ເຫັນເຖິງການດຳລົງຊີວິດ, ການນຳໃຊ້ອຸປະກອນໃນສະໄໝກ່ອນທີ່ປູ່ຍ່າຕາຍາຍໄດ້ພ້ອມກັນຄົ້ນຄິດຂຶ້ນມາ ເພື່ອໃຫ້ໄດ້ໃນການລ້ຽງຊີບ ຕະຫຼອດຮອດການສືບສານຮີດຄອງປະເພນີ ໃນການລະນຶກເຖິງຄຸນຄ່າ ແລະ ຄວາມສຳຄັນຂອງບຸນບຣະວຽງຂອງຊົນເຜົ່າບຣາວທີ່ບ້ານວັງຍາງ ໃຫ້ເຍົາວະຊົນອະນຸຊົນຮຸ່ນຫຼັງໄດ້ຮຽນຮູ້ ແລະ ພ້ອມກັນສືບສານຮີດຄອງປະເພນີໄວ້ຈາກລຸ້ນສູ່ລຸ້ນສືບຕໍ່ກັນໄປ. ທ່ານ ປັນຍາ ມະນີວົງ ຫົວໜ້າຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ໄດ້ກ່າວລາຍງານໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນວ່າ ເພື່ອເຮັດໃຫ້ຕົວເມືອງກໍຄືນະຄອນຫຼວງວຽງຈັນ ມີຄວາມເປັນລະບຽບຮຽບຮ້ອຍ, ມີຄວາມສວຍງາມ, ເປັນເມືອງທີ່ໜ້າຢູ່ສົມເປັນນະຄອນຫຼວງແຫ່ງປະເທດລາວ. ເຊິ່ງການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນປັດຈຸບັນມີທັງໝົດ 11 ພາກສ່ວນ. ໃນນີ້ພາກລັດກໍຄືຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນເປັນຜູ້ປະກອບການ ແລະ ຜູ້ປະກອບການບໍລິສັດເອກະຊົນ 10 ພາກສ່ວນ ທີ່ຮັບຜິດຊອບໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອຕາມຂອບເຂດພື້ນທີ່ຫ້ອງການຄຸ້ມຄອງຈັດສັນໃຫ້ແຕ່ລະເມືອງ ໂດຍອີງໃສ່ເງື່ອນໄຂຄວາມສາມາດຂອງແຕ່ລະພາກສ່ວນ ພາຍໃຕ້ການຄຸ້ມຄອງຕິດຕາມກວດກາຂອງຫ້ອງການ ເພື່ອໃຫ້ແຕ່ລະພາກສ່ວນມີຄວາມເປັນເອກະພາບໃນການເຄື່ອນໄຫວໃຫ້ສອດຄ່ອງຖືກຕາມລະບຽບການ. ປັດຈຸບັນການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນ ສາມາດເຂົ້າບໍລິການໄດ້ທັງໝົດ 359 ບ້ານ ເທົ່າກັບ 75 ສ່ວນຮ້ອຍຂອງຈຳນວນບ້ານທັງໝົດໃນນະຄອນຫຼວງວຽງຈັນ 481 ບ້ານ. ປັດຈຸບັນການບໍລິການຈັດການຂີ້ເຫຍື້ອໃນນະຄອນຫຼວງວຽງຈັນຍັງບໍ່ທັນທົ່ວເຖິງ, ມີສິ່ງທ້າທາຍຫຼາຍດ້ານ, ເຊິ່ງໃນແຕ່ລະວັນປະລິມານຂີ້ເຫຍື້ອທີ່ຖືກສ້າງຂຶ້ນ ຄາດວ່າມີປະມານ 711 ໂຕນຕໍ່ວັນ, ແຕ່ປະລິມານທີ່ຖືກຂົນສົ່ງໄປສະໜາມບຳບັດຂີ້ເຫຍື້ອຫຼັກ 32 ແມ່ນສະເລ່ຍພຽງ 450 ຫາ 500 ໂຕນ ຫຼື ເທົ່າກັບ 67 ສ່ວນຮ້ອຍເທົ່ານັ້ນ. ສ່ວນທີ່ເຫຼືອ 33 ສ່ວນຮ້ອຍ ແມ່ນຖືກກຳຈັດດ້ວຍວິທີອື່ນ ເຊັ່ນ ຖິ້ມຊະຊາຍ, ຈູດເຜົາ, ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ຄວາມເປັນລະບຽບຮຽບຮ້ອຍຂອງຕົວເມືອງ. ພ້ອມດຽວກັນນັ້ນ, ຍັງມີສຽງຈົ່ມວ່າຂອງປະຊາຊົນ ແລະ ສື່ສັງຄົມອອນລາຍກ່ຽວກັບຂີ້ເຫຍື້ອຕົກຄ້າງ ຍ້ອນການເກັບມ້ຽນບໍ່ທົ່ວເຖິງ, ເອົາບໍ່ໝົດ ຫຼື ບໍລິການບໍ່ຖືກຕາມມື້ນັດໝາຍ. ສາເຫດຍ້ອນສະພາບບັນຫາເສດຖະກິດທີ່ສົ່ງຜົນກະທົບຕໍ່ການໃຫ້ບໍລິການ ແລະ ການຂາດແຮງງານກຳມະກອນເກັບຂີ້ເຫຍື້ອ, ລວມທັງພະນັກງານຂັບລົດ, ພາຫະນະທີ່ນຳໃຊ້ໃນການເກັບມ້ຽນຂົນສົ່ງຂີ້ເຫຍື້ອຈຳນວນໜຶ່ງ ຍັງບໍ່ທັນໄດ້ມາດຕະຖານເຕັກນິກ, ລະບົບພື້ນຖານໂຄງລ່າງຍັງບໍ່ທັນພຽງພໍ ເປັນຕົ້ນ ສະຖານີຂ່ຽນຖ່າຍຂີ້ເຫຍື້ອ, ໂຮງຄັດແຍກຂີ້ເຫຍື້ອ ແລະ ສະໜາມກຳຈັດຂີ້ເຫຍື້ອທີ່ບໍ່ໄດ້ມາດຕະຖານ. ການມີສ່ວນຮ່ວມຂອງສັງຄົມຍັງບໍ່ສູງ, ເນື່ອງຈາກມີຫຼາຍຄົວເຮືອນບໍ່ເຂົ້າຮ່ວມເຮັດສັນຍາ ແລະ ເຮັດສັນຍາບໍ່ສອດຄ່ອງກັບປະລິມານຂີ້ເຫຍື້ອທີ່ເກີດຂຶ້ນຕົວຈິງ, ເກີດມີສະພາບສວຍໂອກາດຖິ້ມຂີ້ເຫຍື້ອຊະຊາຍຕາມພື້ນທີ່ສາທາລະນະ, ດິນເປົ່າວ່າງແຄມທາງ ແລະ ອື່ນໆ. ທ່ານ ປັນຍາ ມະນີວົງ ໄດ້ກ່າວຕື່ມອີກວ່າ, ໃນຕໍ່ໜ້າຫ້ອງການໄດ້ຕັ້ງເປົ້າເພື່ອເຮັດໃຫ້ການຄຸ້ມຄອງຂີ້ເຫຍື້ອໃນນະຄອນຫຼວງວຽງຈັນ ແຕ່ປີ 2021 ຫາ 2030 ໃຫ້ມີຄວາມຍືນຍົງ, ເປັນຮູບປະທຳ, ເປັນແຜນງານໂຄງການລະອຽດ, ແມ່ນຈະອອກໜັງສືແຈ້ງການໃຫ້ບັນດາບໍລິສັດຜູ້ປະກອບການ ໃນການຈັດຕັ້ງປະຕິບັດຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນຢ່າງເຂັ້ມງວດ, ດຳເນີນການໂຄສະນາເຜີຍແຜ່ຂໍ້ຕົກລົງດັ່ງກ່າວຢ່າງກວ້າງຂວາງທົ່ວເກົ້າຕົວເມືອງ, ປະເມີນການຈັດຕັ້ງປະຕິບັດການເກັບມ້ຽນຂົນສົ່ງຂີ້ເຫຍື້ອຂອງແຕ່ລະພາກສ່ວນ, ປັບປຸງຈັດສັນເຂດບໍລິການຄືນໃໝ່, ສົມທົບກັບອົງການປົກຄອງເມືອງ, ບ້ານ, ເພີ່ມທະວີວຽກງານໂຄສະນາເຜີຍແຜ່ບັນດາລະບຽບການໃຫ້ທຸກພາກສ່ວນປະຊາຊົນມີຄວາມເຂົ້າໃຈ, ປະຕິບັດພັນທະ, ເຂົ້າເຮັດສັນຍາການເກັບມ້ຽນຂີ້ເຫຍື້ອ, ການຄັດແຍກຂີ້ເຫຍື້ອ, ເພີ່ມການບໍລິການສາຍດ່ວນ ກໍຄືການສົ່ງຂ່າວໃຫ້ຫຼາຍຊ່ອງທາງ, ນຳໃຊ້ລະບົບທັນສະໄໝ ITC ເຂົ້າໃນລະບົບການເກັບມ້ຽນຂີ້ເຫຍື້ອ ໃຫ້ມີການລວມສູນທາງດ້ານຂໍ້ມູນ, ສືບຕໍ່ຈັດຕັ້ງປະຕິບັດ, ສົ່ງເສີມກິດຈະກຳນຳໃຊ້ຂີ້ເຫຍື້ອເພື່ອສ້າງມູນລະຄ່າເພີ່ມ, ສົ່ງເສີມກິດຈະກຳທີ່ຕິດພັນກັບການ ເກັບຂີ້ເຫຍື້ອຣີໄຊເຄິນ, ສົ່ງເສີມພາກສ່ວນຜູ້ປະກອບການກ່ຽວກັບບໍລິຫານຈັດການຂີ້ເຫຍື້ອ, ສິ່ງເສດເຫຼືອແຕ່ລະປະເພດ, ເຄື່ອນໄຫວເກັບມ້ຽນຂີ້ເຫຍື້ອທີ່ມີມູນຄ່າສາມາດນຳໃຊ້ປະໂຫຍດ, ສົ່ງເສີມການຈັດການຂີ້ເຫຍື້ອຍ່ອຍສະຫຼາຍ, ຜະລິດເປັນຝຸ່ນບົ່ມ ແລະ ກິດຈະການກ່ຽວກັບຂີ້ເຫຍື້ອທີ່ສາມາດນຳໃຊ້ຄືນໃໝ່. ນະຄອນຫຼວງວຽງຈັນໄດ້ລາຍງານວ່າ ການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງສາມາດສັງລວມຜົນສຳເລັດເປັນຕົ້ນ ຂົງເຂດເສດຖະກິດຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໄດ້ເອົາໃຈໃສ່ປະຕິບັດມາດຕະການຕ່າງໆ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ຍູ້ແຮງການເຕີບໂຕຂອງເສດຖະກິດ. ຜ່ານການປະຕິບັດຕົວຈິງ ສາມາດເຮັດໃຫ້ເສດຖະກິດນະຄອນຫຼວງວຽງຈັນ ສາມາດສືບຕໍ່ຂະຫຍາຍຕົວຕາມແຜນການ 5 ປີກຳນົດ ສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ໄດ້ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງກວ່າເກົ່າ, ໂດຍຖືເອົາວຽກງານການຫັນເປັນທັນສະໄໝເປັນວຽກບຸລິມະສິດ, ໂດຍສະເພາະວຽກງານໃນຂົງເຂດການຄຸ້ມຄອງຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ ແລະ ບໍລິຫານຄຸ້ມຄອງອົງກອນ, ໂດຍການສືບຕໍ່ປັບປຸງ ແລະ ຈັດຕັ້ງຜັນຂະຫຍາຍລະບົບໄອທີທີ່ມີຢູ່ແລ້ວຂອງກະຊວງການເງິນໃຫ້ຄົບຊຸດ ແລະ ທົ່ວເຖິງ ເພື່ອປ່ຽນແທນການບໍລິຫານດ້ວຍລະບົບເຈ້ຍສໍເທື່ອລະກ້າວ, ໄດ້ເພີ່ມທະວີການກວດກາ, ຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງງົບປະມານເປັນຕົ້ນ, ໄດ້ແກ້ໄຂບັນດາຂອດຂັ້ນບໍລິຫານຕ່າງໆ ຢູ່ຈຸດບໍລິການຂອງເຈົ້າໜ້າທີ່ລັດ, ອຳນວຍຄວາມສະດວກໃຫ້ຜູ້ປະກອບການສາມາດມອບພັນທະຜ່ານລະບົບເອເລັກໂຕນິກ ແລະ ຜ່ານເວັບໄຊໃຫ້ຫຼາຍຂຶ້ນ. ຜ່ານການຈັດຕັ້ງປະຕິບັດບັນດາມາດຕະການຕ່າງໆ ເຮັດໃຫ້ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42 ສ່ວນຮ້ອຍ, ສາມາດສະໜອງລາຍຈ່າຍງົບປະມານເຂົ້າໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນທັງໝົດ 4 ພັນກວ່າຕື້ກີບ, ເທົ່າກັບ 97 ສ່ວນຮ້ອຍຂອງແຜນການ. ທຽບໃສ່ 5 ປີຜ່ານມາ, ລາຍຈ່າຍເພີ່ມຂຶ້ນ 34.41 ສ່ວນຮ້ອຍ, ໄດ້ສຸມໃສ່ແກ້ໄຂໜີ້ສິນ ໂດຍນຳໃຊ້ແຫຼ່ງທຶນເປັນຕົ້ນ ແຫຼ່ງທຶນຈາກງົບປະມານບ່ວງປົກກະຕິ, ບ່ວງເງິນເກີນແຜນ, ການສະເໜີອວຍໜີ້, ສະເໜີອອກພັນທະບັດ, ເຊິ່ງສາມາດແກ້ໄຂໜີ້ສິນບັນດາໂຄງການລົງທຶນຂອງລັດ ແຕ່ປີ 2015 ຄືນຫຼັງໃນຈຳນວນ 78 ໂຄງການ, ຫຼຸດລົງເຫຼືອ 29 ໂຄງການ. ສຳລັບແກ້ໄຂໜີ້ສິນສາທາລະນະຈາກ 339.97 ຕື້ກີບ, ຫຼຸດລົງເຫຼືອ 210.46 ຕື້ກີບ ຫຼື ເທົ່າກັບ 61 ສ່ວນຮ້ອຍ. ສຳລັບທິດທາງໃນຕໍ່ໜ້າ ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 8 ສ່ວນຮ້ອຍ, ສູ້ຊົນຈັດເກັບລາຍຮັບທຽບໃສ່ປີຜ່ານມາເພີ່ມຂຶ້ນ 32 ສ່ວນຮ້ອຍ, ຄາດຄະເນແຜນລາຍຈ່າຍງົບປະມານບໍ່ໃຫ້ເກີນ 764.45 ຕື້ກີບ, ໂດຍວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ, ລວມສູນການຄຸ້ມຄອງເງິນຕາຕ່າງປະເທດ, ສ້າງຄວາມເຂັ້ມແຂງຖານະການຊຳລະຕ່າງປະເທດໃຫ້ມີປະສິດທິຜົນສູງ, ພ້ອມທັງຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ. ສະເໜີພາກສ່ວນກ່ຽວຂ້ອງໃຫ້ນຳມາຈຳໜ່າຍຊີ້ນໝູແປຮູບໃນງານຂອງພວກເຮົາ. ນອກນັ້ນຍັງມີຫຼາກຫຼາຍກິດຈະກຳໃນງານຄື ຕົບແຕ່ງເຮືອນຄົວລາວບູຮານ ເປັນບ່ອນອະນຸລັກ ແລະ ເຜີຍແຜ່ວັດທະນະທຳ, ວິຖີຊີວິດ, ການຕົບແຕ່ງເຮືອນຄົວ, ອາຫານເອກະລັກທີ່ສາມາດແຕ່ງກິນແບບລາວໆ ເພື່ອໃຫ້ແຂກທ່ຽວຊົມ, ຕົບແຕ່ງແຂວງແຫ່ງສະເໜ່ຂອງງານຈາກແຂວງສະຫວັນນະເຂດ ກ່ຽວກັບການອະນຸລັກ ແລະ ເຜີຍແຜ່ວິຖີຊີວິດຂອງເຜົ່າຕ່າງໆ ໃນພາກກາງຂອງລາວ ສູ່ສາຍຕາຊາວອາຊຽນທີ່ມາທ່ຽວປະເທດລາວ, ສາທິດການຕຳໝາກຫຸ່ງຈາກແມ່ຄົວຕົວຈິ๋ວ, ຫຼານນ້ອຍເຍົາວະຊົນໂຮງຮຽນຕ່າງໆ, ສາທິດການປຸງແຕ່ງໝ່ຳຊີ້ນຈາກແຂວງສະຫວັນນະເຂດ, ສະແດງສິລະປະຫຼານນ້ອຍໃນມື້ເປີດງານ, ເດີນແບບໃນຊຸດລາວຈາກຫຼານນ້ອຍເຍົາວະຊົນ ແລະ ສິນລະປິນນັກຮ້ອງຈາກຄ້າຍເພງສະຫຼັບກັນໃນແຕ່ລະຄ່ຳຄືນ, ວາງສະແດງ ແລະ ຂາຍອາຫານລາວເອກະລັກ 18 ແຂວງ ແລະ ອາຫານລາວປະຍຸກທົ່ວໄປ, ມີການບໍລິການຂອງທະນາຄານ ແລະ ໃຫ້ຄວາມຮູ້ທາງດ້ານການເງິນ, ການຕະຫຼາດໃນການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ ແລະ ກາງ ແລະ ຈຸນລະວິສາຫະກິດ. ນອກຈາກນັ້ນ, ຍັງມີການໄລຟ໌ສົດທັງ 5 ວັນເປັນປົກກະຕິ. ພິທີໄດ້ຈັດຂຶ້ນໃນວັນທີ 16 ມັງກອນ 2026 ໂດຍການເປັນປະທານຂອງທ່ານ ບຸນລ້ອມ ດວງມາລາ ຮອງຫົວໜ້າກົມໂຄສະນາເຜີຍແຜ່ກົດໝາຍກະຊວງຍຸຕິທຳ, ມີຫົວໜ້າ, ຮອງຫົວໜ້າພະແນກຄະນະຮັບຜິດຊອບ, ຄູອາຈານ ແລະ ນັກຝຶກອົບຮົມເຂົ້າຮ່ວມ. ທ່ານ ອ່ອນຄຳ ໄຊຍະວົງ ຮອງຫົວໜ້າພະແນກວິທະຍຸ ແລະ ໂທລະພາບ ໄດ້ຂຶ້ນຜ່ານບົດລາຍງານກ່ຽວກັບແຜນການຝຶກອົບຮົມເຕັກນິກການຜະລິດລາຍການໂທລະພາບປະຈຳປີ 2025 ເຊິ່ງທ່ານໃຫ້ຮູ້ວ່າ ຊຸດຝຶກອົບຮົມຄັ້ງນີ້ແມ່ນການຝຶກອົບຮົມໃຫ້ພະນັກງານທີ່ຮັບຜິດຊອບວຽກງານໂທລະພາບ ແລະ ພະແນກທີ່ກ່ຽວຂ້ອງຂອງກົມໂຄສະນາເຜີຍແຜ່ກົດໝາຍ ເພື່ອໃຫ້ໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບເຕັກນິກວິຊາການໃໝ່ໃນການຜະລິດລາຍການໂທລະພາບ ເປັນຕົ້ນການຂຽນ ແລະ ບັນນາທິການຂ່າວ, ການຕັດຕໍ່ລາຍການ, ຕັດຕໍ່ຫົວ ແລະ ທ້າຍລາຍການໂທລະພາບ, ໂດຍມີອາຈານຮັບເຊີນຈາກກົມສື່ມວນຊົນ, ກະຊວງປ້ອງກັນຄວາມສະຫງົບສີ່ທ່ານ ມາຖ່າຍທອດຄວາມຮູ້ ແລະ ບົດຮຽນໃນແຕ່ລະຫົວຂໍ້. ເຊິ່ງຊຸດຝຶກອົບຮົມເລີ່ມຈັດຕັ້ງປະຕິບັດຕັ້ງແຕ່ວັນທີ 12 ຫາ 16 ມັງກອນ 2026 ຈຶ່ງສຳເລັດ. ຕະຫຼອດໄລຍະການຝຶກອົບຮົມ, ຜູ້ເຂົ້າຮ່ວມກໍໄດ້ພ້ອມກັນຄົ້ນຄວ້າຮ່ຳຮຽນ, ພ້ອມທັງແລກປ່ຽນບົດຮຽນຕົວຈິງໃນການຈັດຕັ້ງປະຕິບັດວຽກງານດັ່ງກ່າວນຳຄູອາຈານ ດ້ວຍບັນຍາກາດທີ່ດີ ແລະ ມີໝາກຜົນ. ໃນຕອນທ້າຍ, ທ່ານ ບຸນລ້ອມ ດວງມາລາ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະຮັບຜິດຊອບ, ຄູອາຈານ ແລະ ນັກຝຶກອົບຮົມທີ່ໄດ້ເອົາໃຈໃສ່ໃນການບັນຍາຍ, ແນະນຳບົດຮຽນ ແລະ ປະສົບການໃນການຈັດຕັ້ງປະຕິບັດວຽກງານຕົວຈິງ ທີ່ໄດ້ຮຽນ ແລະ ແລກປ່ຽນຜັນໝູນໃຊ້ເຂົ້າໃນວຽກງານຕົວຈິງ ໃນຂອບເຂດທີ່ຕົນເອງຮັບຜິດຊອບ ໃຫ້ສອດຄ່ອງກັບສະພາບ ແລະ ຄວາມຮຽກຮ້ອງຕ້ອງການຕົວຈິງຂອງວຽກງານ. ໃນວັນທີ 15 ມັງກອນ 2026 ນີ້ ທີ່ວິທະຍາໄລເຕັກນິກລາວເຢຍລະມັນ ວິທະຍາເຂດ 2 ບ້ານຊຽງດາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດພິທີຕ້ອນຮັບການເຂົ້າຢ້ຽມຂອງຄະນະຜູ້ແທນຈາກປະເທດເຢຍລະມັນ, ນຳພາໂດຍທ່ານນາງ ມິເຊລາ ແຮນນິງ ຮອງຫົວໜ້າພະແນກຮັບຜິດຊອບອາຊີຕາເວັນອອກສຽງໃຕ້ ກະຊວງການຮ່ວມມືດ້ານເສດຖະກິດ ແລະ ການພັດທະນາປະເທດເຢຍລະມັນ ແລະ ທ່ານ ອູຣິດ ເກີລິນເນີ ຫົວໜ້າຮັບຜິດຊອບການຮ່ວມມືສະຖານທູດເຢຍລະມັນປະຈຳລາວ ພ້ອມດ້ວຍຄະນະ, ເຊິ່ງໃຫ້ການເຂົ້າຮ່ວມຕ້ອນຮັບໂດຍ ປະລິນຍາເອກ ສາຍສະໝອນ ງາມສີ ຮອງຫົວໜ້າກົມອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ສຸລິຍາ ປາໄຊ ຜູ້ອຳນວຍການວິທະຍາໄລເຕັກນິກລາວເຢຍລະມັນ ພ້ອມດ້ວຍຜູ້ຕາງໜ້າຈາກຫ້ອງການ GIZ ແລະ KfW ປະຈຳລາວ, ຕາງໜ້າຈາກພາກສ່ວນທຸລະກິດ ຕະຫຼອດຮອດພະນັກງານ, ຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ປະລິນຍາເອກ ສາຍສະໝອນ ງາມສີ ໄດ້ກ່າວໃຫ້ຮູ້ວ່າ, ດັ່ງທີ່ພວກເຮົາໄດ້ຮູ້ນຳກັນແລ້ວ, ການຮ່ວມມືລາວເຢຍລະມັນ ເປັນການຮ່ວມມືທີ່ມີມາຍາວນານຫຼາຍກວ່າ 60 ປີ. ເຫັນວ່າປະເທດເຢຍລະມັນແມ່ນຄູ່ຮ່ວມພັດທະນາຫຼັກໃນການພັດທະນາວຽກງານອາຊີວະສຶກສາ ແລະ ການຝຶກອົບຮົມວິຊາຊີບ ແລະ ພິເສດກວ່ານັ້ນ, ທາງລັດຖະບານເຢຍລະມັນຍັງໄດ້ໃຫ້ການສະໜັບສະໜູນທຶນໃນການກໍ່ສ້າງອາຄານ ແລະ ປະກອບອຸປະກອນເຕັກນິກສຳລັບການຮຽນການສອນ ໃຫ້ແກ່ວິທະຍາໄລເຕັກນິກລາວເຢຍລະມັນທັງສອງວິທະຍາເຂດ. ໃນນີ້, ວິທະຍາເຂດ 2 ແມ່ນເປີດນຳໃຊ້ໃນວັນທີ 18 ທັນວາ 2022 ທີ່ຜ່ານມານີ້, ເຮັດໃຫ້ວິທະຍາໄລແຫ່ງນີ້ມີບົດບາດເປັນວິທະຍາໄລຕົວແບບໃຫ້ແກ່ສະຖານອາຊີວະສຶກສາແຫ່ງອື່ນໆຂອງລາວ ໃນການຮ່ວມມືກັບສະຖານປະກອບການ. ຈາກຜົນທີ່ໄດ້ຮັບດັ່ງກ່າວ, ນີ້ແມ່ນຄວາມຈຳເປັນ ແລະ ມີຄວາມໝາຍຄວາມສຳຄັນຫຼາຍຕໍ່ກັບການພັດທະນາຄຸນນະພາບ ແລະ ຄວາມສອດຄ່ອງຂອງການກໍ່ສ້າງກຳລັງແຮງງານລາວ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມໃນປະເທດລາວ ແລະ ພາກພື້ນ. ການຂະຫຍາຍມາເປັນວິທະຍາເຂດ 2 ໄດ້ຊ່ວຍໃຫ້ວິທະຍາໄລສາມາດຮັບນັກຮຽນໄດ້ເພີ່ມຂຶ້ນໃນແຕ່ລະປີ, ນັບຕັ້ງແຕ່ລະດັບຊ່າງຊຳນານງານ ຈົນເຖິງຊ່າງເຕັກນິກຊັ້ນສູງ. ທັງນີ້, ການຮ່ວມມືລະຫວ່າງວິທະຍາໄລແຫ່ງນີ້ກັບສະຖານປະກອບການ ສາມາດເວົ້າໄດ້ວ່າຢູ່ໃນລະດັບຖັນແຖວໜ້າຂອງປະເທດ, ຊຶ່ງໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາ ແລະ ການຝຶກອົບຮົມວິຊາຊີບ. ປັດຈຸບັນວິທະຍາໄລໄດ້ເຮັດວຽກບົນພື້ນຖານສັນຍາ ແລະ ບົດບັນທຶກຄວາມເຂົ້າໃຈຮ່ວມກັນຫຼາຍກວ່າ 80 ບໍລິສັດ. ດ້ວຍເຫດຜົນດັ່ງກ່າວນັ້ນ, ຈຶ່ງເຮັດໃຫ້ຄຸນນະພາບ ແລະ ພາບພົດຂອງວຽກງານອາຊີວະສຶກສາດີຂຶ້ນຢ່າງຈະແຈ້ງ. ຊາວໜຸ່ມຈຳນວນຫຼາຍມີຄວາມສົນໃຈຢາກມາຮຽນຢູ່ທີ່ວິທະຍາໄລລາວເຢຍລະມັນແຫ່ງນີ້ ແລະ ມີຄວາມສົນໃຈຂອງສະຖານປະກອບການຕໍ່ກັບການຮັບເອົາຜູ້ສຳເລັດການສຶກສາຈາກວິທະຍາໄລແຫ່ງນີ້ ກໍນັບມື້ນັບສູງຂຶ້ນເຊັ່ນດຽວກັນ. ກອງປະຊຸມດຳເນີນຊີວິດການເມືອງຕີລາຄາຈັດແບ່ງປະເພດສະມາຊິກພັກໜ່ວຍພັກປະຈຳປີ 2025 ຂອງໜ່ວຍພັກຊັບສິນທາງປັນຍາ, ທໍລະນີສາດ ແລະ ບໍ່ແຮ່, ພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ໄດ້ຈັດຂຶ້ນໃນວັນທີ 15 ມັງກອນ 2026 ຢູ່ທີ່ຫ້ອງປະຊຸມຂອງພະແນກອຸດສາຫະກຳ ແລະ ການຄ້າແຂວງ, ໂດຍການເປັນປະທານຂອງສະຫາຍ ສົມພອນ ແກ້ວກັນຍາ, ກຳມະການຄະນະພັກຮາກຖານ, ເລຂາໜ່ວຍພັກຊັບສິນທາງປັນຍາ, ທໍລະນີສາດ ແລະ ບໍ່ແຮ່, ພະແນກອຸດສາຫະກຳ ແລະ ການຄ້າແຂວງ. ເຂົ້າຮ່ວມມີສະຫາຍ ພອນສີ ໜໍມາລີ, ຮອງເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາຄະນະພັກ, ຄະນະນຳ, ແຂກຮັບເຊີນ ແລະ ສະມາຊິກພັກເຂົ້າຮ່ວມ. ສະຫາຍ ສົມພອນ ແກ້ວກັນຍາ ປະທານກອງປະຊຸມໄດ້ກ່າວວ່າ, ການຈັດຕັ້ງປະຕິບັດດຳເນີນຊີວິດການເມືອງຕີລາຄາຈັດແປງປະເພດສະມາຊິກພັກ, ໜ່ວຍພັກປະຈຳປີ ແມ່ນວຽກງານປົກກະຕິ ແລະ ຈຳເປັນຕ້ອງໄດ້ເຮັດ ເພື່ອເປັນການສຳຫຼວດກວດກາຄືນ ກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງພະນັກງານສະມາຊິກພັກ, ຊອກໃຫ້ເຫັນດ້ານດີ, ຜົນງານທີ່ຈະສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງ ເພື່ອປັບປຸງແກ້ໄຂໃຫ້ໄດ້ຢ່າງຂາດຕົວ. ຈາກນັ້ນ ສະຫາຍ ຈັນທະວົງ ລາດດີວົງສາ ຮອງເລຂາໜ່ວຍພັກຊັບສິນທາງປັນຍາ, ທໍລະນີສາດ ແລະ ບໍ່ແຮ່ ໄດ້ຜ່ານບົດສະຫຼຸບຈັດຕັ້ງປະຕິບັດວຽກງານວິຊາສະເພາະ, ຍົກໃຫ້ເຫັນດ້ານດີຜົນງານ ແລະ ດ້ານອ່ອນຂໍ້ຄົງຄ້າງ ທີ່ຈະໄດ້ພ້ອມກັນເອົາໃຈໃສ່ແກ້ໄຂໃນຕໍ່ໜ້າ. ຕະຫຼອດໄລຍະທີ່ຜ່ານມາ, ການຊີ້ນຳນຳພາຂອງໜ່ວຍພັກ ແມ່ນໄດ້ຖືເອົາວຽກງານສຶກສາອົບຮົມແນວຄິດເປັນບັນຫາສຳຄັນ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄຽງຄູ່ກັບແຜນພັດທະນາເສດຖະກິດສັງຄົມ. ການຈັດຕັ້ງປະຕິບັດວຽກງານວິຊາສະເພາະ ແມ່ນໄດ້ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່, ກໍຄື ວຽກງານຊັບສິນທາງປັນຍາ, ມາດຕະຖານ ແລະ ວັດແທກ, ວຽກງານທໍລະນີສາດ ແລະ ບໍ່ແຮ່. ສຳລັບວຽກງານບໍ່ແຮ່, ການຂຸດຄົ້ນປຸງແຕ່ງໄດ້ທັງໝົດ 111,839 ແມັດກ້ອນ ແລະ ຈຳໜ່າຍໄດ້ 114,048 ແມັດກ້ອນ, ທຽບໃສ່ການປະຕິບັດໄດ້ໃນປີ 2024 ຢູ່ທັງໝົດ 63.92 ສ່ວນຮ້ອຍ, ປີ 2025 ປະຕິບັດໄດ້ 77.28 ສ່ວນຮ້ອຍ ແລະ ປີ 2025 ນີ້ ສາມາດປະຕິບັດພັນທະໃຫ້ລັດໄດ້ 782 ລ້ານກວ່າກີບ ແລະ ວຽກງານອື່ນໆ ກໍໄດ້ຮັບການຈັດຕັ້ງປະຕິບັດສຳເລັດຢ່າງໜ້າເພິ່ງພໍໃຈ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ມັງກອນ 2026 ທີ່ສະໂມສອນເມືອງ, ໂດຍການເປັນປະທານຂອງທ່ານ ບຸນຊົງ ວາໄຊຢີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງວຽງພູຄາ, ເຂົ້າຮ່ວມໂດຍທ່ານ ສິງໄຊ ວັນຄຳ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີຄະນະບໍລິຫານງານພັກເມືອງ, ມີສາມອົງການພັກຈັດຕັ້ງ, ກວດກາ ແລະ ໂຄສະນາອົບຮົມແຂວງ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຈາຍທອງ ບຸນໄຊທິບ ຮັກສາການຫົວໜ້າຫ້ອງວ່າການເມືອງວຽງພູຄາ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງເມືອງວຽງພູຄາ, ເຊິ່ງທ່ານໄດ້ກ່າວວ່າ ໃນໜຶ່ງປີຜ່ານມາ, ຄະນະບໍລິຫານງານພັກເມືອງ, ຄະນະພັກແຕ່ລະຂັ້ນ ໄດ້ເອົາໃຈໃສ່ນຳພາຊີ້ນຳການຈັດຕັ້ງຜັນຂະຫຍາຍ, ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກເມືອງ, ແຜນພັດທະນາເສດຖະກິດສັງຄົມຄັ້ງທີ 10 ແລະ ໄດ້ເອົາໃຈໃສ່ໂຄສະນາສຶກສາອົບຮົມການເມືອງແນວຄິດ ດ້ວຍການຈັດຕັ້ງເຜີຍແຜ່, ເຊື່ອມຊຶມແນວທາງ, ປາຖະກະຖາ, ລະນຶກມູນເຊື້ອວັນສຳຄັນຂອງຊາດ, ຂອງພັກ ແລະ ສາກົນ, ເກັບກຳສະພາບການເຄື່ອນໄຫວວຽກງານ, ແນວຄິດ, ຫາງສຽງສັງຄົມ, ຝຶກອົບຮົມການເມືອງ, ແນວຄິດ ໃຫ້ຜູ້ຊົງຄຸນວຸດທິ, ເຈົ້າກົກເຈົ້າເຫຼົ່າບັນດາເຜົ່າ, ຕະຫຼອດຮອດການພັດທະນາເສດຖະກິດສັງຄົມຂອງເມືອງວຽງພູຄາ ໄດ້ຮັບການພັດທະນາດີຂຶ້ນ, ເຊິ່ງສະແດງອອກສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 8 ຕື້ກວ່າກີບ, ເທົ່າກັບ 96.99 ສ່ວນຮ້ອຍຂອງແຜນການປີ. ໃນນີ້, ອາກອນ 7 ຕື້ກວ່າກີບ, ຊັບສິນ 1 ຕື້ກວ່າກີບ ແລະ ປະຕິບັດລາຍຈ່າຍ 42 ຕື້ກວ່າກີບ, ເທົ່າກັບ 99.40 ສ່ວນຮ້ອຍຂອງແຜນການປີ. ເຄື່ອນຍ້າຍສິນຄ້າກະສິກຳ, ເຄື່ອງປ່າຂອງດົງ ສົ່ງອອກ ອັນພົ້ນເດັ່ນແມ່ນ ໝາກແຕງໂມ, ຢາງພາລາ, ຖົ່ວເບີ, ຢາສູບ, ກາເຟປຸງແຕ່ງ, ດອກແຄມ, ຂີ້ຊີ ແລະ ໝາກຄາໂຄມ. ໄດ້ຈັດພິທີປະກາດເມືອງວຽງພູຄາເປັນເມືອງສາມັກຄີປອງດອງ, ສຳເລັດການຂຽນບົດສະເໜີໂຄງການຫ້າໂຄງການ, ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ມອບຮັບຫຼຽນການລະນຶກ 70 ປີ 39 ຫຼຽນ ແລະ ມອບຮັບເງິນລະນຶກ 70 ປີ 44 ລ້ານກີບ, ຍຶດຂອງກາງຢາບ້າໄດ້ 7,681 ເມັດ, ກວດກາທຳລາຍສວນຝິ່ນສອງຄັ້ງ, ມີ 33 ຈຸດ, ເນື້ອທີ່ 9.6 ເຮັກຕາ, ກວດການ້ຳປັດສະວະແປດໝວດ, ໂຮງຮຽນ 85 ຄົນ, ພົບສານເສບຕິດ ປະເພດຢາບ້າ 14 ຄົນ, ຍິງສອງຄົນ, ຍຶດໄມ້ທີ່ບໍ່ຖືກຕ້ອງ 26 ແມັດກ້ອນ, ຈັກສະຕິນໜຶ່ງເຄື່ອງ ແລະ ປັບໃໝເປັນເງິນ 52 ລ້ານກີບ, ເຊັນສັນຍາໂຄງການສ້ອມແປງຊົນລະປະທານຫ້ວຍອໍ້ ບ້ານນ້ຳຟ້າ ມູນຄ່າ 686 ລ້ານກີບ, ປະກາດການຈັດຕັ້ງທີ່ຖືກໂຮມຍຸບ, ໂອນ ແລະ ປະກາດການສ້າງຕັ້ງຕາແສງ, ສຳເລັດການແກ້ໄຂຜູ້ລະເມີດລັກລອບຊື້ທີ່ດິນບໍ່ຖືກຕ້ອງຢູ່ເຂດບ້ານນ້ຳແພ, ເຊັນສັນຍາໂຄງການລົງທຶນປູກໝາກອຶ ບ້ານພູລັນໃຕ້ ແລະ ໄດ້ຈັດລ້ຽງບຸລິມະສິດໂຄງການລົງທຶນຂອງລັດປີ 2026 ມີ 25 ໂຄງການ, ມູນຄ່າ 25 ຕື້ກວ່າກີບ, ສັງລວມການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການລົງທຶນຂອງລັດໄລຍະ 5 ປີຄັ້ງທີ 9, ສ້າງແຜນພັດທະນາເສດຖະກິດສັງຄົມໄລຍະ 5 ປີຄັ້ງທີ 10, ຕິດຕາມການຊຳລະໂຄງການລົງທຶນຂອງລັດເກົ້າໂຄງການ, ລວມມູນຄ່າ 3 ຕື້ກວ່າກີບ. ໂອກາດນີ້, ກອງປະຊຸມກໍໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງ ສະໄໝທີ 10 ປະຈຳປີ 2025, ຜ່ານບົດລາຍງານການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຜ່ານບົດລາຍງານການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ແລະ ໃນປີ 2026 ນີ້, ທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ ຝຶກຊ້ອມກຽມອອກແຂ່ງຂັນໃນການປ້ອງກັນແຊ້ມຢູ່ທີ່ປອກຕຸຍການ ໃນທ້າຍເດືອນມິຖຸນາ ຕົ້ນເດືອນກໍລະກົດນີ້. ຖືວ່າເປັນງານໃຫຍ່ອີກງານໜຶ່ງທີ່ມີຄວາມທ້າທາຍຫຼາຍ ແລະ ໃນຕົ້ນເດືອນກຸມພານີ້ແມ່ນຈະໄດ້ເດີນທາງໄປແຂ່ງຂັນທີ່ສາທາລະນະລັດປະຊາຊົນຈີນ, ໂດຍມີຢູ່ສອງລຸ້ນຄື U12 U10, ສ່ວນເດືອນເມສາແມ່ນລຸ້ນ U11 ຈະໄດ້ໄປແຂ່ງຢູ່ທີ່ຢູທາຟອມິສ. ເດືອນພຶດສະພາແມ່ນຈະໄດ້ໄປແຂ່ງຢູ່ທີ່ບາເຊໂລນາ ປະເທດສະເປນ, ເດືອນມິຖຸນາໄປມາດິສຄັບ ແລະ ໃນເດືອນກໍລະກົດແມ່ນການແຂ່ງຂັນໃຫຍ່ ໄອເວີສຄັບບານໂລກ U13 U14. ໃນເດືອນຕຸລາຍັງຈະໄດ້ໄປປ້ອງກັນແຊ້ມທີ່ສາທາລະນະລັດປະຊາຊົນຈີນ. ໂອເຄ ສະບາຍດີ. ຂ້າພະເຈົ້າຊື່ ວຽງໄຊ ວິໄລກຸນ, ປະທານສະໂມສອນ WIG ນາຄາ ວິໄລກຸນນາຄາ. ມື້ນີ້ແມ່ນມື້ດີທີ່ວ່າທ່ານຄາໂລສ ເພິ່ນເປັນໂຄຊຂອງ U16 ປີ ຣຽວມາດຣິດ, ເປັນໂຄຊປະມານ 6 ປີຢູ່ຫັ້ນ ແລ້ວກໍຍັງເປັນໂຄຊຢູ່ ແລະ ເປັນໂຄຊໃຫຍ່ດິວິຊັນ 2 ແລ້ວກໍເພິ່ນມາຢາມ ແລ້ວກໍຢາກມາເບິ່ງເດັກນ້ອຍເຮົາ ຕິດຕາມມາແຕ່ປີກາຍພຸ້ນ ເພາະວ່າເພິ່ນເຮັດຈັດງານ ເຂົາເອີ້ນແມດຄັບ ຢູ່ໃນມາດຣິດ. ເພິ່ນເປັນໂຄຊຣຽວມາດຣິດຂອງ U16 ປີ. ອັນນີ້ກໍເລີຍວ່າສົນໃຈເດັກນ້ອຍເຮົາ ຕອນໄດ້ໄປຊະນະ U13 ປີຢູ່ໄອເບີ ເພິ່ນກໍເລີຍນຳມາເບິ່ງ ນຳມາເບິ່ງ ແລ້ວກໍຢາກເຫັນລຸ້ນເຕະ 11 ຄົນ ກໍໄດ້ເພິ່ນ ໄດ້ເຕະໃຫ້ເພິ່ນເບິ່ງຫັ້ນແຫຼະເນາະ. ເພິ່ນກໍເຫັນສອງສາມຄົນລະ ເພິ່ນວ່າຊິເອົາເດັກນ້ອຍເຮົານີ້ໄປລອງເບິ່ງຢູ່ພຸ້ນຈັກເດືອນສອງເດືອນ ໄປຄັດຢູ່ຣຽວມາດຣິດພຸ້ນແຫຼະ. ແຕ່ວ່າເພິ່ນກໍມີສະໂມສອນເຄືອຂ່າຍຂອງເພິ່ນ ຊິພາເດັກນ້ອຍເຮົານີ້ໄປ. ແຕ່ວ່າດຽວນີ້ນີ້ ເຮົາກຳລັງຊ້ອມຕຽມຕົວຊິໄປແຂ່ງຂັນຢູ່ປອກຕຸຍການ ໄປປ້ອງກັນແຊ້ມຢູ່ປອກຕຸຍການປີນີ້ ເດືອນ 7 ທ້າຍເດືອນ 6 ຕໍ່ເດືອນ 7. ນີ້ກໍເປັນງານໃຫຍ່ຂອງເຮົາ ງານທ້າທາຍອັນໜຶ່ງທີ່ວ່າເຮົາຕ້ອງໄປປ້ອງກັນແຊ້ມນີ້ໃຫ້ໄດ້. ນີ້ເປັນສັກສີ ເພາະເຮົາໄດ້ແຊ້ມຂອງເຂົາເຈົ້າ ເຂົາເຈົ້າກໍເຊີນອີກວ່າໃຫ້ໄປປ້ອງກັນແຊ້ມ ຄືງານອີເບີຄັບ ໄອເບີ ນັ້ນແຫຼະ ເປັນງານໃຫຍ່ທີ່ເຮົາໄດ້ແຊມປຽນໂລກມາ U13 ຫັ້ນ. ປີນີ້ເຮົາຕ້ອງໄປປ້ອງກັນແຊ້ມໃຫ້ໄດ້ ກໍເລີຍວ່າໄດ້ພານັກກິລາເຮົານີ້ແຫຼະ ຊ້ອມຕັ້ງແຕ່ດຽວນີ້ແຫຼະ ຕຽມໃສ່ງານໃຫຍ່ຫັ້ນ. ກໍດີໃຈທີ່ວ່າເຮົາໄດ້ໂຄຊທີ່ວ່າສຳຄັນເນາະ ມາຢ້ຽມຢາມເຮົາ ແລ້ວກໍມາຕິດຕາມທີມເຮົາມາ. ເຮົາກໍດີໃຈວ່າ ສະໂມສອນນ້ອຍໆ ປະເທດເຮົາກໍນ້ອຍໆຊີ້ ກໍຍັງມີໂຄຊລະດັບຣຽວມາດຣິດ ລຸ້ນ U16 ມາເບິ່ງມາຕິດຕາມ. ເພິ່ນມາຫຼາຍມື້ແລ້ວ ເພິ່ນກໍມາເບິ່ງ ແລ້ວມື້ນີ້ເພິ່ນກໍຢາກໃຫ້ເດັກນ້ອຍລົງເກມໃຫ້ເພິ່ນເບິ່ງ. ພໍດີໄດ້ຈັງຫວະ ກໍດີໃຈທາງໂທລະພາບມາ ມື້ນີ້ກໍດີໃຈທີ່ວ່ານັກກິລາເຮົາພ້ອມພຽງກັນ ໄດ້ສະແດງໃຫ້ເພິ່ນເບິ່ງ. ປ້ອງກັນແຊ້ມ ຕຽມຄວາມພ້ອມນີ້ ເຮົາພ້ອມແລ້ວ ພ້ອມແລ້ວດຽວນີ້ນະ. ແຕ່ວ່າເຮົາກໍບໍ່ຢາກໄປວ່າ 100% ແຕ່ວ່າເຮົາຕ້ອງຊ້ອມໜັກກວ່ານີ້. ເຮົາເຫຼືອເວລາອີກ 6 ເດືອນ 5 ເດືອນ 5 ເດືອນນີ້ເປັນເດືອນສຳຄັນແຫຼະ ດຽວນີ້ນີ້ ເຮົາຊ້ອມເຊົ້າແລງ ບາງມື້ກໍເຊົ້າແລງ. ຊ່ວງນີ້ເດັກນ້ອຍຂາເສັງຂາຫຍັງກະ ຄັນມີນະໂຍບາຍເຂົ້າກ່ອນ ແຕ່ອີກ 2 ເດືອນນີ້ກໍຊິລວມຕົວຢູ່ນຳກັນ ມາຢູ່ກິນນອນນຳກັນ ເພື່ອໃຫ້ເດັກນ້ອຍໄດ້ພ້ອມ 100% ຕຽມພ້ອມ. ກະຝາກພີ່ນ້ອງຊາວລາວພາຍໃນ ແລະ ຕ່າງປະເທດແຫຼະ ຕິດຕາມນີ້ ເປົ້າໝາຍຂອງເຮົາປີນີ້ກະ ໂຣດແມັບປີນີ້ຫັ້ນກະແມ່ນ ອັນທີໜຶ່ງ ອັນດັບໜຶ່ງກະແມ່ນ ອີເບີຄັບ ໄອເບີຄັບນີ້ແຫຼະ ປ້ອງກັນແຊມໂລກຂອງເອເຊຍນີ້ແຫຼະ ບໍ່ ຂອງອັນນ່າ ໂລກແຫຼະ. ວັນທີ 19 ຫາວັນທີ 24 ທ່ານຄາໂລສນີ້ເປັນໂຄ້ຊເຣຍລມາດຣິດນີ້ ເພິ່ນກະເຊີນເຮົາແລ້ວ ໄປມາດຣິດຄັບ ເຂົາເອີ້ນແມດຄັບ ຢູ່ເມືອງ ຢູ່ມາດຣິດ ປະເທດສະເປນຄືກັນ. ແລະ ຫຼັງຈາກນັ້ນກະແມ່ນງານໃຫຍ່ ກະຄືວັນທີ 1 ເດືອນ 7 ເຖິງວັນທີ 7 ເດືອນ 7 ນີ້ຈະແມ່ນແຂ່ງໄອເບີຄັບ ຫຼື ອີເບີຄັບ ທີ່ບານໂລກເດັກນ້ອຍ U13 U14. ໂອເຄ ແລ້ວກັບມາຈາກນັ້ນນີ້ກໍຕ້ອງໄດ້ມາແຂ່ງຢູ່ງານໃຫຍ່ທີ່ສຸດຂອງປະເທດຈີນ ທີ່ຈະຈັດຂຶ້ນ ທາງຊຸບເປີສະຕາດົງລູເພິ່ນ ເຂົາເຈົ້າຈັດແມ່ນປີ ແມ່ນຖືກເດືອນ 7 ຄືກັນ ທ້າຍເດືອນ 7. ໂອເຄ ແລ້ວງານສຳຄັນສຸດທ້າຍກໍໄປປ້ອງກັນແຊມວັນຊາດຈີນ ເດືອນ 10 ເປັນຄັ້ງທີສາມ ຖ້າເຮົາໄດ້ໄປຄັ້ງທີສາມກໍຈົບ ໄດ້ສາມຄັ້ງ. ແຕ່ວ່າເຮົາກໍຕຽມພ້ອມໝົດທັງສອງລຸ້ນ ມີທັງລຸ້ນ U10 U12 U13 U14. ອັນນີ້ແມ່ນໂຣດແມັບທີ່ເວົ້າໃຫ້ຟັງວ່າງານທີ່ຈະໄປ. ດັ່ງນັ້ນກໍຂໍຝາກຊົມຝາກເຊຍພໍ່ແມ່ພີ່ນ້ອງຊາວລາວຢູ່ພາຍໃນ ແລະ ຕ່າງປະເທດ ແລະກະກອງເຊຍຂອງວິໄລກຸນນາຄາ WIG ນາຄານີ້ ຈົ່ງຕິດຕາມຊົມຕາມເຊຍ. ຂໍຂອບໃຈ. ໃນໂອກາດທີ່ທ່ານ ຄາລອສ ຫົວໜ້າໂຄ້ຊຈາກປະເທດສະເປນ ໄດ້ມາຢ້ຽມຢາມເບິ່ງການຝຶກຊ້ອມຂອງທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ, ທ່ານໄດ້ໃຫ້ສຳພາດວ່າ: I'm Carlos Salvachua. I'm from Spain. I'm UEFA Pro Coach and also coach educator in Spain, the Spanish Federation. ເຈົ້າ, ເພິ່ນຊື່ວ່າ ຄາລອສ ເນາະ, ມາຈາກປະເທດສະເປນ ແລ້ວເປັນອັນນ່າ ຫົວໜ້າທີ່ວ່າໄດ້ໂຄ້ຊໂປຣໄລເຊັນ ສອນທັງໂຄ້ຊທີ່ວ່າໃຫ້ເປັນກັບມາ ແຕ່ລະຂັ້ນຂອງໂຄ້ຊນຳເຈົ້າ. I have been coaching more than 25 years in clubs like Real Madrid and Villarreal and different clubs in Belgium and in Australia. ເພິ່ນໄດ້ສອນເນາະ ການເປັນໂຄ້ຊນີ້ເນາະ ມາໄດ້ປະມານ 25 ປີ ລະຢູ່ອັນທີ່ມີຊື່ສຽງແທ້ໆ ແມ່ນ Real Madrid ແລະກໍ Villarreal CF ລວມເຖິງສະໂມສອນຕ່າງໆທີ່ຢູ່ອອສເຕຣເລຍ. Yep. First of all, I want to say thank you to Mr. Virakul. He gave me the opportunity to come to Laos and to stay close with him and with all the staff, watching how he's working here in this WIG, WIG, sorry, WIG Naka. Yes. One very, very nice academy, football academy. ກ່ອນອື່ນໝົດເພິ່ນກໍຢາກຂອບໃຈທ່ານ ວຽງໄຊ ວິລະກຸນ ທີ່ວ່າໃຫ້ເພິ່ນໄດ້ມາຢ້ຽມຢາມໃນຄັ້ງນີ້ ໂດຍສະເພາະແມ່ນການໄດ້ເຂົ້າ ໄດ້ໃກ້ຊິດຕິດແທດຢູ່ກັບເພິ່ນເລີຍ ແລ້ວກະແມ່ນໄດ້ມາເບິ່ງການຝຶກຊ້ອມຂອງນ້ອງໆນັກກິລາຢູ່ສະໂມສອນ WIG ນາຄາຂອງພວກເຮົາ. What I have seen is that Mr. Virakul and all the staff and the coaches are doing an amazing job with these kids, with the academy, taking care of them, with the school, and especially with this football program. That is, for me, is impressive. ເຈົ້າ, ສິ່ງທີ່ເພິ່ນປະທັບໃຈທີ່ສຸດກໍແມ່ນການດຳເນີນງານຂອງທາງຄະນະຮັບຜິດຊອບເນາະ, ລວມເຖິງໂຄ້ຊ ແລະ ຄືປະທານເອງອີກ ເພິ່ນກໍແມ່ນອັນນ່າ ໃຫ້ຄວາມເອົາໃຈໃສ່ຕໍ່ນັກກິລາຂອງເຮົາ ບໍ່ວ່າຈະແມ່ນການຝຶກຊ້ອມ ແລະກະການສຶກສາຂອງນັກກິລາ. I am here to work with him, trying to help these players to develop also the coaches and to to give the opportunity to, first of all, to play probably in Spain in a big tournament in Madrid in the next months. And also I can help some players to go and play and train in Spanish teams in the future. ເຊິ່ງສິ່ງສຳຄັນກໍແມ່ນເພິ່ນແມ່ນຢາກມີສ່ວນໜຶ່ງໃນການຊ່ວຍເຫຼືອ ຫຼື ຊັບພອດ ສົ່ງເສີມເນາະ, ສົ່ງເສີມນັກກິລາຂອງທາງສະໂມສອນ ແລ້ວກະມີສ່ວນຮ່ວມໃນການພັດທະນານັກກິລາ ແລ້ວກະໃນອະນາຄົດຢາກຈະສ້າງໂອກາດໃຫ້ກັບນັກກິລາຂອງ ໂດຍສະເພາະແມ່ນສະໂມສອນ WIG ນາຄາເຮົານີ້ແມ່ນມີໂອກາດໄດ້ໄປເຕະກັບນັກກິລາທີ່ວ່າຢູ່ຣຽວມາດຣິດເລີຍ. ທ່ານ ວັດທະນາໄຊ ລາຊະວົງສິງ ປະທານສະຫະພັນກິລາແລ່ນລານຄົນພິການແຫ່ງຊາດລາວ ໃຫ້ສຳພາດເມື່ອບໍ່ດົນມານີ້ວ່າ ປີນີ້ຈະສົ່ງນັກກິລາແລ່ນລານຄົນພິການລາວ ເຂົ້າຮ່ວມແຂ່ງຂັນງານອາຊຽນພາຣາເກມຄັ້ງທີ 13 ທີ່ປະເທດໄທ ຈຳນວນຫ້າຄົນ, ຍິງໜຶ່ງຄົນ, ຈາກທັງໝົດ 11 ລາຍການ. ໃນໄລຍະການກະກຽມ, ນັກກິລາທຸກຄົນໄດ້ມີການເກັບຕົວຝຶກແອບຝຶກຊ້ອມ, ແມ່ນມີຄວາມຟິດເຕັມຮ້ອຍ, ສົມບູນແບບ, ເຊິ່ງສືບເນື່ອງມາຈາກງານກິລາຄົນພິການແຫ່ງຊາດທີ່ຫາກໍສຳເລັດໄປເມື່ອບໍ່ດົນມານີ້, ເຮັດໃຫ້ທຸກຄົນມີຄວາມແຂງແກ່ນ, ມີກຳລັງໃຈ ແລະ ມີສຸຂະພາບຈິດທີ່ດີ, ຈຶ່ງເຮັດໃຫ້ສະຫະພັນແລ່ນລານຄົນພິການແຫ່ງຊາດລາວ ພວກເຮົາມີກຳລັງໃຈ ແລະ ມີຄວາມໝັ້ນໃຈ ນັກກິລາຈະສາມາດທີ່ຈະສູ້ຊົນສ້າງຜົນງານໃຫ້ໄດ້ເປັນຄັ້ງປະຫວັດສາດໃນການຄວ້າໜຶ່ງຫຼຽນຄຳໃຫ້ທັບນັກກິລາຄົນພິການລາວ ໃນການເຂົ້າຮ່ວມງານດັ່ງກ່າວ. ຫາກວ່າສາມາດຍາດໄດ້ຫຼຽນຄຳ, ຈະໃຫ້ເງິນໂບນັດຜົນງານຫຼຽນຄຳຫຼຽນລະ 50 ລ້ານກີບ. ຂະນະທີ່ທ້າວ ບຸນເພັດ ເທບນິດາ ນັກກິລາແລ່ນລານຄົນພິການລາວກໍບອກວ່າ ໃນການຝຶກຊ້ອມຄັ້ງນີ້ ພວກເຮົາໄດ້ມີການກຽມຕົວມາດີຫຼາຍ, ໂດຍສະເພາະພວກເຮົາໄດ້ມີເວລາເຂົ້າໃນການຝຶກຊ້ອມຫຼາຍຂຶ້ນ ແລະ ກໍໄດ້ຕໍ່ເນື່ອງກັບງານກິລາຄົນພິການແຫ່ງຊາດຜ່ານມາ, ເຮັດໃຫ້ພວກເຮົາມີຄວາມພ້ອມເຕັມ 100%. ໃນນາມນັກກິລາຄົນພິການທີມຊາດລາວ, ພວກເຮົາມີຄວາມພາກພູມໃຈ ແລະ ດີໃຈ ທີ່ການນຳພັກລັດໄດ້ເຫັນຄວາມສຳຄັນຂອງພວກເຮົາໃນການເຂົ້າຮ່ວມແຂ່ງຂັນຄັ້ງນີ້. ນອກຈາກການແຂ່ງຂັນແລ້ວ, ພວກເຮົາຍັງໄດ້ນຳເອົາວັດທະນະທຳລາວໄປເຜີຍແຜ່ ແລະ ແລກປ່ຽນບົດຮຽນນຳບັນດາຊາດໃນອາຊຽນດ້ວຍກັນອີກດ້ວຍ. ແນວໃດກໍດີ, ໃນໄລຍະການເກັບຕົວຝຶກຊ້ອມ, ແນ່ນອນພວກເຮົາມີຄວາມຫຍຸ້ງຍາກຫຼາຍ, ໂດຍສະເພາະສະໜາມທີ່ບໍ່ແມ່ນສະເພາະຂອງນັກກິລາຄົນພິການ. ອີກດ້ານໜຶ່ງ, ຫາກວ່າພາກສ່ວນໃດມີເງື່ອນໄຂກໍມາປະກອບສ່ວນ ຊ່ວຍສະໜັບສະໜູນອາຫານການກິນໃຫ້ແກ່ນັກກິລາ ເພື່ອເປັນກຳລັງໃຈໃຫ້ພວກເຮົາດ້ວຍ ແລະ ພວກເຮົາຈະພະຍາຍາມສູ້ຊົນ ຍາດໃຫ້ໄດ້ໄຊຊະນະ ສ້າງກຽດຊື່ສຽງມາສູ່ປະເທດຊາດຂອງພວກເຮົາໄດ້ຢ່າງພາກພູມໃຈ. ສຳລັບນັກກິລາແລ່ນລານຄົນພິການທີມຊາດລາວໃນຊຸດນີ້ ນຳໂດຍທ່ານ ວັດທະນາໄຊ ລາຊະວົງສິງ ປະທານສະຫະພັນແລ່ນລານຄົນພິການແຫ່ງຊາດລາວ ແລະ ມີທ່ານ ຈະເລີນສຸກ ອາວອຸດົມພັນ ຄູຝຶກ, ທ່ານ ນິຄົມ ພົມມະຈັນ ຜູ້ຊ່ວຍຄູຝຶກ ແລະ ທ່ານນາງ ພອນໄຊ ເຜົ່າສະຫວັດ ຜູ້ຊ່ວຍຄູຝຶກ. ສ່ວນນັກກິລາກໍມີທ້າວ ບຸນເພັດ ເທບນິດາ, ທ້າວ ຊາຍ ລັດດາວອນ, ທ້າວ ຕອງ ທອງຄຳ, ທ້າວ ວັນພອນ ສີບຸນເຮືອງ ແລະ ນາງ ທອງແດງ ຫອມວົງສະຫວັດ.